ລະແລ້ວກໍສິ້ນສຸດການລໍຄອຍແລ້ວທຸກຄົນເອີຍ, ໃນທີ່ສຸດກໍມາຮອດແລ້ວ ມື້ດອງຂອງສ່ຽວສຸດທີ່ຮັກຂອງພວກແລ. ສະບາຍດີໝົດທຸກຄົນເດີ, ມື້ນີ້ພວກແລກໍຊິພາກັນໄປດອງເນາະ, ໄປຮັບເອົາໄພ້ມາ, ພາກັນແຫ່ໄປ ໄປຮັບເອົາໄພ້ມາ ມາເຮັດດອງຢູ່ພີ້. ກ່ອນໄປແລກໍຊິອາບນ້ຳອາບໃນນີ້ ມາແກະເຄື່ອງ ເອົາຢາສີຟັນອອກ ຊິໄປຖູແຂ້ວ. ຕອນໄປລາວຫັ້ນນະທຸກຄົນ ແລໄປຊື້ຢາສີຟັນແອວລີມາ, ບໍ່ໄດ້ຍິນເຂົາເຈົ້າວ່າມັນຊ່ວຍເລື່ອງກິ່ນປາກ. ຕອນທຳອິດແລກໍບໍ່ເຊື່ອປານໃດເດ້ທຸກຄົນ, ແຕ່ກໍລອງຕັດສິນໃຈໃຊ້ລອງເບິ່ງ. ແຕ່ພໍໄດ້ລອງແລ້ວເທົ່ານັ້ນແຫຼະທຸກຄົນ ຮູ້ສຶກວ່າສົດຊື່ນຕັ້ງແຕ່ເທື່ອທຳອິດທີ່ໃຊ້ເລີຍ. ຕື່ນມາກິ່ນປາກກິ່ນນ້ຳລາຍບູດນະກໍບໍ່ມີ. ແລກໍເລີຍຮີບບອກໃຫ້ຟ້າໃຊ້ທຸກຄົນ ເພາະວ່າຟ້າຫັ້ນນະສູບຢາເດ້. ແຕ່ພໍແຕ່ຟ້າໃຊ້ເທົ່ານັ້ນແຫຼະທຸກຄົນເອີຍ ກິ່ນຢາສູບນະກໍຫາຍໄປ. ອັນນີ້ທາງແບຣນບໍ່ໄດ້ຈ້າງແລແຕ່ຢ່າງໃດເດີ, ແຕ່ວ່າແລຫັ້ນນະໃຊ້ດີຈົນແບບຢາກບອກທຸກຄົນມາໃຊ້ນຳ. ບວກກັບແລກໍຢາກສະໜັບສະໜູນຜະລິດຕະພັນດີໆຂອງຄົນລາວເຮົານັ້ນແຫຼະ. ແຕ່ມາຮອດຕຸລະກີແລໄປຊື້ຢາສີຟັນອື່ນມາໃຊ້ທຸກຄົນ ກໍບໍ່ຄັກ, ແລກໍເລີຍຕ້ອງສັ່ງຢາສີຟັນແອວລີມາແຕ່ລາວຖົງບັກໃຫຍ່ເລີຍ. ນີ້ທຸກຄົນ ປາກສະອາດສົດຊື່ນ ເຫືອກແຂງແຮງ ແລະປາກສະອາດກໍໝັ້ນໃຈໄດ້ທຸກມື້ທຸກວັນ, ເພາະສຸຂະພາບຊ່ອງປາກທີ່ດີເລີ່ມຕົ້ນຈາກສິ່ງທີ່ເຮົາໝັ້ນໃຈ. ອາບນ້ຳຖູແຂ້ວແຕ່ງໂຕແລ້ວແລ້ວ ພວກແລກໍຊິພາກັນອອກໄປເລີຍ. ບັດນີ້ໄປຮັບໄພ້ຢູ່ເມືອງອິສຕັນບູລພຸ້ນທຸກຄົນ. ແຕ່ດ້ວຍຄວາມທີ່ຟ້າວແຮງ ແຕ່ງໂຕບໍ່ແລ້ວ ທຸກຄົນມາແຕ່ງຕໍ່ຢູ່ລົດ. ແລະຂີ່ມາລະຫວ່າງທາງກໍເຈີນ້ອງຊາຍເພິ່ນໄປເສັງມາ ພໍດີກໍແວະທັກທາຍເພິ່ນ. ແລະດອງສ່ຽວເທື່ອນີ້ແລະຈະຖ່າຍໃຫ້ທຸກຄົນເຫັນແບບແຕ່ລະຂັ້ນແຕ່ລະຕອນແບບຈົນຈົບ. ຄລິບອາດຈະຍາວໜ້ອຍໜຶ່ງ ແຕ່ວ່າບອກເລີຍວ່າມ່ວນສຸດໆເລີຍທຸກຄົນ ເພາະທຸກຄົນຈະໄດ້ເຫັນທຸກຂັ້ນຕອນ. ອັນນີ້ກໍຄືພວກແລເດີນທາງມາຮອດຮຽບຮ້ອຍແລ້ວເນາະ, ມາຮອດອິສຕັນບູລ. ເຈົ້າບ່າວກໍຈະມາຖ້າຮັບເອົາເຈົ້າສາວຈາກເຮືອນຂອງເຈົ້າສາວ. ມາຮອດລະເຈົ້າບ່າວພ້ອມດ້ວຍໝູ່ເພື່ອນ ແລະຄອບຄົວຈະພາກັນເຕັ້ນຢູ່ໜ້າເຮືອນຂອງເຈົ້າສາວ ເພື່ອເປັນການບົ່ງບອກເຈົ້າສາວວ່າເຮົາມາຮອດລະເດີ ມາຮັບເອົາເຈົ້າແລ້ວຊີ້ນະ. ບອກເລີຍວ່າງານນີ້ພວກແລທຸ່ມເທສຸດໆ ລະກະຕື່ນເຕັ້ນບໍ່ແມ່ນນ້ອຍ ເພາະວ່າເປັນສ່ຽວຮັກສ່ຽວແພງຂອງພວກແລທີ່ສຸດເລີຍ. ແລະພໍດີວ່າມີແດດ ແລະກະພາອີ່ຫຼ້າມາຫຼົບຢູ່ຮົ່ມຢ້ານລູກບໍ່ສະບາຍ. ແລະແລ້ວກໍເຫັນບັນດາສ່ຽວໆແລ້ວ ຖ່າຍຮູບຖ່າຍຄລິບນຳກັນໜ້ອຍໜຶ່ງກ່ອນ. ພວກແລຈະພາກັນເປັນແກ້ງໃຫຍ່ເຕີບເລີຍທຸກຄົນ ແບບຮັກແພງກັນແຮງ ບັນດາສ່ຽວໆນະ. ເຫັນບໍ່ ທາງຫຼັງອະ ກໍຈະມີຟ້າ ແລະກໍມີບັນດາສ່ຽວ ພາກັນມາແຫ່ເອົາໄພ້ເມືອນຳກັນ. ແລະເຕັ້ນໄປດົນເຕີບ ແລ້ວກໍຊິຮອດເວລາທີ່ເຈົ້າສາວຈະລົງມາແລ້ວທຸກຄົນ. ເມື່ອຮອດເວລາທີ່ເຈົ້າສາວຍ່າງອອກມາຈາກເຮືອນປຸບ ເຈົ້າບ່າວກໍຈະຕ້ອງໄປຈູງແຂນເອົາ ຈູງແຂນອອກມາ. ຫຼັງຈາກນັ້ນເຈົ້າບ່າວກໍຈະເປີດຜ້າສີແດງ ເພາະວ່າເຈົ້າສາວຈະຄຸມຜ້າສີແດງອອກມາ. ເປີດຜ້າສີແດງອອກ ແລ້ວເຈົ້າບ່າວກໍຈະຈູບໜ້າຜາກຂອງເຈົ້າສາວ. ອຸ້ຍ ເຫັນແລ້ວຕື່ນເຕັ້ນແທນທຸກຄົນ. ດອງເຂົາເຈົ້າກໍເປັນພິທີທີ່ແບບໜ້າຮັກແຮງເດ້ທຸກຄົນ ແລະເຫັນແລ້ວແບບຍິ້ມຈົນສຸດງານເລີຍນະ. ແລ້ວກໍເວລາເຫັນດອງໝູ່ ແລ້ວກໍຄິດເຫັນຕອນດອງຕົວເອງຫັ້ນນະ ແບບມັນເປັນອີ່ຫຍັງທີ່ແບບວ່າຊາບຊຶ້ງສຸດໆ. ຫຼັງຈາກທີ່ເຈົ້າບ່າວຈູບໜ້າຜາກເຈົ້າສາວແລ້ວ ເຈົ້າບ່າວກໍຈະຈູງເອົາເຈົ້າສາວເນາະອອກໄປ ຈະໄປຫາລົດ. ແຕ່ວ່າກ່ອນຈະຂຶ້ນລົດໄປເຮືອນເຈົ້າບ່າວຫັ້ນ ຈະຕ້ອງໄດ້ເຮັດພິທີກ່ອນ ຈະຕ້ອງອ່ານດູອາກ່ອນ. ອັນທຽບບ້ານເຮົາກໍຊິຄ້າຍໆແຫ່ໄພ້ແຫ່ເຂີຍລະທຸກຄົນ ແຕ່ອັນນີ້ກໍຊິເປັນປະມານວ່າອັນເຂີຍມາແຫ່ເອົາໄພ້ໄປຢູ່ນຳຊີ້ນະທຸກຄົນ. رب العالمين والعاقبة للمتقين صلى الله تعالى عليهم أجمعين. Allah'ım, bu evliliği mübarek eyle. Aralarında iffet, geçim, sevgi, hatice, rıza, müminlerin annesi Ayşe validemiz Hazreti Ayşe. ແລະຫຼັງຈາກທີ່ຈົບພິທີອ່ານດູອາແລ້ວເນາະ ເຂົາເຈົ້າກໍຈະພາເຈົ້າສາວໄປຂຶ້ນລົດກຽມເມືອເຮືອນເຈົ້າບ່າວ. ຮອດຕອນນີ້ນະ ພໍ່ແມ່ຂອງເຈົ້າສາວນະຈະໄຫ້ແທ້ໄຫ້ວ່າໄດ໋ ເພາະຄ້າຍໆແບບວ່າລູກແຕ່ງງານອອກໄປຈາກເຮືອນແລ້ວ ບໍ່ໄດ້ຢູ່ນຳຕົວເອງແລ້ວນະ ເພິ່ນຈະໄຫ້ແຮງ. ແລະເຄີຍໄປຢູ່ນຳໝູ່ຂອງແລຕອນລາວແຕ່ງຫັ້ນນະ ແບບໝູ່ຜູ້ຍິງເນາະ ເຫັນພໍ່ແມ່ລາວໄຫ້ນະ ແລະຈົນໄຫ້. ແລະອັນຟ້າວເອດ້າມານັ່ງນີ້ກໍຄືນັ່ງເອົາເງິນນີ້. ເວລາທີ່ລົດເຈົ້າບ່າວເຈົ້າສາວຈະອອກໄປ ເດັກນ້ອຍຈະສວຍໂອກາດແຮງ ເຂົາເຈົ້າຈະພາກັນລັດເອົາເງິນທຸກຄົນ. ເຂົາເຈົ້າຈະບອກວ່າ ບໍ່ໃຫ້ໄປ ບໍ່ໃຫ້ໄປ ຕ້ອງເອົາເງິນມາກ່ອນຊີ້ນະ. ແລ້ວພໍ່ເຈົ້າບ່າວຫັ້ນນະ ກໍຈະແຈກເງິນ. ເອດ້າກໍໄດ້ມາຄືກັນເນາະ ໄດ້ມາ 200. ແລະແລ້ວເຈົ້າບ່າວເຈົ້າສາວຂຶ້ນລົດແລ້ວ ກໍພາກັນເດີນທາງອອກເມືອເຮືອນເຈົ້າບ່າວ. ເຈົ້າສາວແມ່ນຢູ່ອິສຕັນບູລ ແຕ່ວ່າເຈົ້າບ່າວກໍຢູ່ໃກ້ໆເຮືອນພວກແລຫັ້ນແຫຼະ. ມາຮອດເຮືອນເຈົ້າບ່າວແລ້ວ ເຂົາເຈົ້າກໍຊິເຮັດພິທີອີກ. ໝູ່ຂອງເຈົ້າບ່າວຈະຮີບມາຮອດກ່ອນ ແລ້ວເຂົາເຈົ້າກໍຈະມາເອົາລົດລັດທາງໄວ້ທຸກຄົນ. ຄ້າຍໆແບບວ່າແຫ່ເຂີຍບ້ານເຮົາ ແລ້ວເຂົາເຈົ້າຈະເຮັດເປັນດ່ານເປັນດ່ານໄປຫັ້ນນະ ແບບຕ້ອງກິນເບຍແລ້ວຈຶ່ງໃຫ້ຜ່ານ ຕ້ອງເຕັ້ນແລ້ວຈຶ່ງໃຫ້ຜ່ານຊີ້ນະ. ອັນນີ້ກໍຄືກັນເນາະ ບຸນນາ ບັນດາສ່ຽວໆເພິ່ນເອົາລົດມາຂັ້ນທາງໄວ້ແບບນີ້ເລີຍ ບໍ່ໃຫ້ໄປເຮືອນ. ເຂົາເຈົ້າຈະຕ້ອງມາຜ່ານດ່ານນີ້ກ່ອນເນາະ ຈະຕ້ອງມາເຕັ້ນຢູ່ນີ້ ປະມານວ່າໝູ່ບອກເຮັດຫຍັງກໍຕ້ອງໄດ້ເຮັດໝົດຫັ້ນນະ ເຂົາເຈົ້າຈຶ່ງໃຫ້ຜ່ານດ່ານໄປ. ທີ່ຈິງແລ້ວຮີດເຂົາເຈົ້າຈະຄ້າຍໆບ້ານເຮົາເລີຍທຸກຄົນ ແບບມີຄວາມຄ້າຍກັນແຮງນະ ແບບມ່ວນຄືກັນເລີຍ. ໄປ ແລ້ວຊິພາໄປເບິ່ງພາບສົດ. ງານນີ້ ນີ້ນະ ບອກເລີຍວ່າເຈົ້າບ່າວນະຫວ່ານເງິນເປັນຫວ່ານທຸກຄົນ ຍັງບໍ່ນັບງານຕອນແລງ. ດຽວລາວຊິພາໄປເບິ່ງງານຕອນແລງ. ປ້າ ເຂົາຈະແຈກເງິນເອົາແທ້ວ່າ ແບບຖິ້ມເງິນຢາຍເງິນຫັ້ນ ແບບປະມານວ່າຄັນເພງຖືກໃຈ ຄັນມີຄົນເຕັ້ນຖືກໃຈ ແລ້ວກໍຈະຫວ່ານເງິນຊີ້ນະທຸກຄົນ. ເຈົ້າບ່າວຈະຕ້ອງເປັນສາຍເປສຸດໆໃນມື້ດອງພຸ້ນນະ ທັງຫວ່ານແດ່ ແລ້ວກໍທັງມາເໜັບໃສ່ກອງແດ່. ບາດແລ້ວກໍຈົບແລ້ວເນາະ ດ່ານນີ້ກໍຈະໄປດ່ານຕໍ່ໄປ. ບາດນີ້ຍັງບໍ່ສຸດທຸກຄົນ ຍັງມີອີກດ່ານໜຶ່ງ. ດ່ານນີ້ກໍຈະໃຫ້ເຕັ້ນຄືກັນ ແຕ່ວ່າຈະມີຄວາມຍາກຂຶ້ນ ຄືທີ່ທຸກຄົນເຫັນນີ້ແຫຼະ ຈະຕ້ອງເຕັ້ນແບບໄວໆເນາະ ເຕັ້ນຍາກຂຶ້ນກວ່າເກົ່າ. ຫຼັງຈາກທີ່ຜ່ານດ່ານນີ້ແລ້ວ ກໍຈະຮອດເວລາທີ່ເຈົ້າສາວຈະລົງລົດໄດ້ແລ້ວບາດນີ້ ເພາະວ່າຜ່ານທຸກດ່ານແລ້ວ ເຈົ້າບ່າວພາຜ່ານແລ້ວ. ຕໍ່ໄປເຈົ້າບ່າວກໍຊິຈູງເຈົ້າສາວໄປເຮືອນ ແຕ່ວ່າກ່ອນຈະຂຶ້ນເຮືອນກໍບໍ່ແມ່ນງ່າຍເດ້ທຸກຄົນ ຕ້ອງໄດ້ມາເຕັ້ນຢູ່ນີ້ກ່ອນ ແບບວ່າຊິໄປງ່າຍໆກໍບໍ່ໄດ້ຫັ້ນນະ ຕ້ອງເຕັ້ນຜ່ານດ່ານອີກກ່ອນ. ທັງເຈົ້າບ່າວ ແລະ ເຈົ້າສາວກໍຈະມາເຕັ້ນຢູ່ນີ້ກ່ອນເນາະ ມ່ວນຢູ່ນີ້ກ່ອນປະມານໜຶ່ງ ແລ້ວຈັ່ງຊິຂຶ້ນເມືອເຮືອນເຈົ້າບ່າວ. ເຈົ້າສາວງາມບໍ່ທຸກຄົນ? ເຈົ້າສາວນະບອກເລີຍວ່າຕາຮັກແຮງທຸກຄົນ ແລະນະດີໃຈນຳສ່ຽວຄົນນີ້ສຸດໆເລີຍ ແລະຫັ້ນນະເວົ້າໃຫ້ມັນຕະຫຼອດວ່າປານໃດແຊວເມຍ ປານໃດແຊວເມຍ ແລະໃນທີ່ສຸດກໍຮອດມື້ຂອງໝູ່ແລ້ວຫັ້ນນະ ແລະກໍດີໃຈນຳມັນສຸດໆເລີຍ. ແລະຢູ່ເຮືອນເຈົ້າບ່າວກໍຈະມີອາຫານລ້ຽງແຂກທຸກຄົນ ເພາະວ່າເວລາໄປດອງຕອນແລງຈະບໍ່ມີອາຫານແລ້ວ ຈະມີແຕ່ຂອງວ່າງ. ສະນັ້ນຜູ້ໃດຢາກກິນເຂົ້າກໍຄືສາມາດມາກິນຢູ່ເຮືອນເຈົ້າບ່າວຕອນສວຍໄດ້ເລີຍ ເຂົາເຈົ້າຈະແຕ່ງກິນສູ່ກິນແນວນີ້ ແລະເວລາແຂກມາເຂົາເຈົ້າກໍຈະຕັກຢາຍໃສ່ກັບໂຟມໃຫ້ກິນ ແລ້ວເຮົາກໍເກັບໆໆຖິ້ມເລີຍ ກໍຄືສະບາຍແຮງ. ແລະເອດາໄດ້ເຫັນນ້ອງກໍຄືບໍ່ອອກຈາກນ້ອງເລີຍເນາະ ຫຼິ້ນກັບນ້ອງຢູ່ຫັ້ນແຫຼະ. ເອດາກັບນ້ອງຈະລຶ້ງກັນແຕ່ນ້ອຍໆເລີຍເນາະ ເພາະວ່າເກີດມາກໍຢູ່ນຳກັນ. ພຸ້ນນະ ເພິ່ນຈະໄປຈາກ ເພິ່ນກໍເຮັດບາຍບາຍກັນເນາະ ແທ້ວ່າທາງນັ້ນກໍຈູບລາແດ່. ແລະແລ້ວຄວາມມ່ວນຍັງບໍ່ຈົບພຽງເທົ່ານີ້ເດີ ຍັງມີອີກແບບຍາວແຮງທຸກຄົນ ຍັງງານຕອນແລງ. ດຽວລາວຊິພາໄປງານຕອນແລງເດີ.